ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເດີ. ຫຼັງຈາກເກັບຮ້ານມາແລ້ວກໍມາເຮັດນຳຂອງຂາຍນີ້ແຫຼະຄືເກົ່າພີ່ນ້ອງເອີຍ. ມາຮອດແລ້ວກໍມ້ຽນກູ້ເຄື່ອງພີ່ນ້ອງເອີຍ, ກູ້ເຄື່ອງມາກໍມ້ຽນເຄື່ອງ ມ້ຽນຫ້ອງ ປັດກວາດ ແລ້ວຮຽບຮ້ອຍ ແລ້ວເກັບເສື້ອຜ້າມາຊັກມາປັ່ນເດີພີ່ນ້ອງ. ປັ່ນເສື້ອຜ້າ ສຽງຕູ້ມັນກໍຊິດັງຊິນອງແດ່ ປັ່ນເຄື່ອງ ປັ່ນເຄື່ອງ. ຫ້ອງແຫ້ງກໍມ້ຽນແລ້ວແລ້ວ ເສື້ອຜ້າກໍແລ້ວແລ້ວ ເກັບມ້ຽນແລ້ວຮຽບຮ້ອຍ ມາເຮັດນຳຂອງຂາຍຄືເກົ່າ ແລ້ວກໍຊິເຮັດແຈ່ວພີ່ນ້ອງ. ໂອ້ນຊິປ່ຽນເນາະ ປ່ຽນຈາກເຮັດແຈ່ວເພ້ຍມາເຮັດແຈ່ວຂີງເຮົາ ເຮັດແຈ່ວຂີງ. ໂອ້ຍ ຍຸງ ອາກາດໜາວບໍ່ໜາວນີ້ ເຢັນບໍ່ເຢັນນີ້ ກໍຍັງເລາະຫາກິນເລືອດຢູ່ ຍຸງນີ້ກໍໄດ້. ມືນີ້ຊິເຢັນ ຊິເປັນນ້ຳກ້ອນພີ່ນ້ອງເອີຍ ເຢັນ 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 ເຢັນຊິເປັນນ້ຳກ້ອນແລ້ວ. ນີ້ ອອໂຕ້ກໍຫຼັບແລ້ວ ອອໂຕ້ພີ່ນ້ອງກໍນອນເລີຍ ຍັງແຕ່ທ້າວບອນນີ້ນຳວ່າຢູ່ຂ້າງນອກພຸ້ນ ທ້າວບອນຍັງບໍ່ທັນໄດ້ນອນ. ນ້ຳໃນອາບແລ້ວແຫຼະ ແຕ່ຍັງເຮັດນຳບ່າວ ເຮັດ ໂອ້ນຢາກໃຫ້ແກະກະທຽມໃຫ້ ໂອ້ນນະພີ່ນ້ອງ ໃຫ້ລູກແກະກະທຽມນະ ຊິເຮັດແຈ່ວຂີງ ເຮັດແຈ່ວຂີງເອົາ ແຈ່ວຂີງ ແລ້ວກໍເປັນປະເພດຮອດດອກລູກຊີ້ນ ກໍກິນແຈ່ວຊອດເອົາ. ຕົກມັນ ແຈ່ວເພ້ຍນີ້ ໂອ້ ຊິບໍ່ໄດ້ເຮັດແລ້ວ ເພາະວ່າມັນ ເຮັດແຈ່ວຂີງມັນອັນນັ້ນກວ່າພີ່ນ້ອງ ມັນຊິແຊບກວ່າເຂົ້າ ກໍແລ້ວແຕ່ຜູ້ມັກພີ່ນ້ອງ ບາງຄົນກໍມັກແຈ່ວອັນນັ້ນ ແຈ່ວເພ້ຍ ບາງຄົນກໍໄດ້ ວ່າມັນອັນນັ້ນ. ອາບນ້ຳອາບໃນເດີພີ່ນ້ອງເອີຍ ເພື່ອຊິແລ້ວ ເພື່ອເຮັດອັນນີ້ແລ້ວ ເຮັດແຈ່ວອີກ ລູກຊີ້ນກະ ໂອ້ນກໍຊິເອົາມາສຽບໄວ້ເລີຍພີ່ນ້ອງ ລູກຊີ້ນສຽບໄວ້ ແລ້ວກໍຈະໄປເຮັດແຈ່ວ ເຮັດແຈ່ວປະໄວ້. ມັນຈຶ່ງບໍ່ໄດ້ຫຍຸ້ງໄດ້ຍາກ ໄປຕະຫຼຸບຕະຫຼາດມາກໍຍັງງົມເຮັດຢູ່ພີ່ນ້ອງ. ໄປເຮັດແຕ່ກາງຄືນແລ້ວ ແລ້ວກໍຢ່າມັນເດິກ ກໍຢ່າມັນ ນອນຕື່ນສວຍເອົາ. ນອນ 7 ໂມງ 7 ໂມງປາຍລຸກມາ ແລ້ວກໍໄປຕະຫຼາດມາ ໄປຕະຫຼາດມາກໍ 8 9 ໂມງ ກໍຕຽມເລີຍແລ້ວບັດນີ້ ຕຽມຂອງອອກໄປຂາຍ. ຂອບໃຈເອັຟຊີທຸກຄົນ ໃຈເຂົ້າມາຕິດຕາມ. ໜາວແລ້ວເດ້ພີ່ນ້ອງເອີຍ ລົມວີໆ ລົມໂຫຍໆ ໜາວ ອາກາດໜາວ ອາກາດເຢັນ. ຂອງມື້ນີ້ກໍໄດ້ຂາຍຢູ່ພີ່ນ້ອງ ຂາຍໃຫ້ຄົນຜ່ານໄປຜ່ານມາ ຂາຍໃຫ້ນ້ອງໄອຕິມຫັ້ນ ນ້ອງໄອຕິມ 13 ພັນ. ໄດ້ປະມານ 50 ນີ້ແຫຼະພີ່ນ້ອງ 50 60 ບາດນີ້ແຫຼະ ຂາຍຂອງມື້ນີ້ນະ. ແລ້ວກະມາໄດ້ນຳພີ່ອາຍກັບພີ່ລ້ຽງ ເພິ່ນອຸດໜູນເນາະພີ່ນ້ອງເນາະ. ໂອ້ຍ ດີທີ່ໄດ້ FC ເພິ່ນຊ່ອຍພີ່ນ້ອງເອີຍ ເພິ່ນສະໜັບສະໜູນ ເພິ່ນອຸດໜູນເຮົາ. ຄັນຊັ້ນນີ້ ໂອ້ຍ ຍັງບໍ່ໄດ້ຂາຍເລີຍພີ່ນ້ອງ ມັນທໍ້ເລີຍພີ່ນ້ອງ ມັນທໍ້ ເຮົາບໍ່ໄດ້ຂາຍ ແຮງທໍ້. ເຄື່ອງເຮົາຫຍຸ້ງຍາກແນວນະ ຄືສົມມຸດວ່າເຮົາຊື້ເຄື່ອງມານີ້ເນາະ ເຮົາລົງທຶນໄປ 500-600 ບາດ ເຮົາຊື້ນະ ແຕ່ວ່າເຮົາ ຖ້າວ່າບໍ່ມີ FC ສະໜັບສະໜູນ ເຮົາໄດ້ຂາຍມື້ໜຶ່ງ 60 70 ບາດ ເປັນບໍ່ຮອດ 100 ບາດ 100 ບາດ ເຮົາກໍທໍ້ພີ່ນ້ອງ. ແຕ່ຍັງດີພີ່ນ້ອງ ຍັງດີທີ່ວ່າມີຜູ້ໃຫຍ່ ມີ FC ເພິ່ນສະໜັບສະໜູນ ເພິ່ນຊ່ອຍເຫຼືອເຮົາເນາະພີ່ນ້ອງເນາະ. ໂອ້ຍ ພີ່ນ້ອງ ສາທຸ ເພິ່ນກໍໄດ້ ໃຫ້ເພິ່ນໂຊກເພິ່ນໝານ ໃຫ້ເພິ່ນລ່ຳເພິ່ນລວຍກວ່າເກົ່າ. ເຮົາສູ້ກໍໄດ້ພີ່ນ້ອງເອີຍ ສູ້ເປັນກຳລັງໃຈ ສູ້. ບອນ ບອນ ເຈົ້າເຮັດແລ້ວລະລູກ? ຮະ? ເຈົ້າເຮັດແລ້ວແຫຼະ ປ່ອຍນ້ຳຕູ້ຊັກຜ້າອອກນະ ມັນຢຸດປັ່ນນະລູກ. ເອີ ມັນຢຸດປັ່ນແລ້ວປ່ອຍອອກເລີຍ ນ້ຳຫາ. ເອີ ມັນຢຸດປັ່ນແລ້ວປ່ອຍອອກ. ເຂົາເຈົ້າເຮັດແລ້ວ ແລ້ວມາແກະກະທຽມໃຫ້ແມ່ແດ່ ແມ່ຢາກເຮັດແຈ່ວລູກເອີຍ. ຊ່ອຍແມ່ນະລູກ. ເຈັບຫຼັງເຈັບແອວກໍອົດພີ່ນ້ອງເອີຍ. ລືນໃສ່ ສູ້ໃສ່. ລູກກໍຈົ່ມໄປນຳ ຮ້າຍໄປນຳ ບາງທີມັນເມື່ອຍພີ່ນ້ອງ ຈົ່ມໄປເລີຍ ຮ້າຍໄປນຳລູກກໍໄດ້. ບາງຢ່າງເຮົາກໍ ອັນໃດລູກທີ່ເຮັດໄດ້ ເຮົາກໍຢາກໃຫ້ລູກຊ່ອຍເຮົາວ່າຊີ້ນະ ແຕ່ລູກບໍ່ໄດ້ເອົາຫູໃສ່ບາດນີ້ ບາງທີມັນກໍເກີດອາລົມໂມໂຫຢາກຮ້າຍ. ຈິງເຮົາກໍຮັກຫັ້ນແຫຼະລູກພີ່ນ້ອງ ບໍ່ແມ່ນເຮົາບໍ່ຮັກ. ຕາກເຄື່ອງອີກ ຊັກແລ້ວກໍຕາກເລີຍເດ້ ຕາກໄວ້ກາງຄືນເລີຍພີ່ນ້ອງເອີຍ. ມື້ອື່ນເຊົ້າເຮົາຈຶ່ງເຮັດເອົາໃໝ່. ບາງທີມັນເມື່ອຍຫຼາຍ ບາງທີມັນກໍບໍ່ໄດ້ເຮັດ ພີ່ນ້ອງເອີຍ ປະໄວ້ມື້ອື່ນຕາກກໍໄດ້. ມັນກໍແນວຢາກເຮັດ ເຮົາກໍຢາກເຮັດແລ້ວ ແລ້ວກໍແລ້ວ. ມື້ອື່ນກໍຕຽມຂອງ ເພິ່ນຈະຟ້າວອອກໄປຕາເວັນ ບໍ່ຢາກເອົາອອກໄປຊ່ອຍປານໃດ ຟ້າວເອົາເຄື່ອງເຮົາອອກໄປຂາຍ ພີ່ນ້ອງ. ອາກາດກໍເຢັນ ອັນນີ້ກໍເຢັນ ພີ່ນ້ອງ ອັນສຽບເຮົານີ້ ເຢັນເຮົາ ເຢັນຈ່ອຍໆ. ໃກ້ແຕ່ໝໍນ້ອງຫຼັບແລ້ວ ໝໍນ້ອງ ຄັນບໍ່ຫຼັບມັນກໍກວນຜູ້ນັ້ນກວນຜູ້ນີ້ ພີ່ນ້ອງ ເອົາໂຕຂີ້ດື້ ໂຕຂີ້ດື້ຫຼາຍ. ເຮົາໃຫ້ໂອກາດລູກຢູ່ພີ່ນ້ອງເອີຍ ເພິ່ນຢາກເຮັດວາວ ໃຫ້ເພິ່ນເຮັດວາວແລ້ວຫັ້ນ ນ້ອງບອນນະ ເຮັດນຳວາວນຳແດ່ ໃຫ້ໂອກາດລູກພີ່ນ້ອງເອີຍ. ຄົນກໍໄດ້ ບໍ່ແມ່ນວ່າຊິໃຫ້ໂອກາດລູກເລີຍ ເຮົາກໍໃຫ້ໂອກາດເຂົາ ໃຫ້ເຂົາໄດ້ເຮັດໄດ້ທຳໃນສິ່ງທີ່ເຂົາຢາກເຮັດເນາະ ໃນສິ່ງທີ່ເຂົາຢາກທຳແບບຊີ້ນະ. ຄືລາວຢາກເຮັດວາວແບບຊີ້ ລາວຢາກຫຼິ້ນວາວ ໃຫ້ລາວເຮັດແບບຊີ້ ໃຫ້ໂອກາດລູກ. ແຕ່ຍາມວຽກຍາມງານກໍໃຫ້ຮູ້ຈັກຊ່ອຍແມ່ ເຮັດນຳແມ່ ຊວນແມ່. ນັ້ນແຫຼະ. ໂຕມັນຈາມຍາກກໍຍາກເນາະ ໂຕທີ່ມັນຈາມງ່າຍກໍງ່າຍ ໂຕມັນໜາໆໃຫຍ່ໆຈາມງ່າຍ ໂຕທີ່ມັນແປໆຈາມຍາກ. ໄຟໃຕ້ແທ້ໃຕ້ວ່າ. ເອົ້າ ໄປແລ້ວພີ່ນ້ອງເອີຍ ຄລິບນີ້ມັນຊິຍາວເດີພີ່ນ້ອງເດີ ມັນຊິຍາວເກີນໄປ. ມີຫຍັງພີ່ນ້ອງເອີຍ ມາເຮັດນຳວຽກເຮືອນວຽກຊານ ຊັບເຄື່ອງຊັບຂອງ ເຮືອນຢູ່ບ້ານນອນ ເຄື່ອງນຸ່ງຂອງຖືແມ່ລູກແມ່ເຕົ້າ. ຜັກວຸ່ນຂອງຂາຍ ອ້ນກໍຊິເຮັດແຈ່ວຕໍ່ພີ່ນ້ອງ ກໍຊິຖ່າຍຍາວເລີຍໃຫ້ FC ເບິ່ງກັນ ຍາວພີ່ນ້ອງ ອ້ນກໍຢ້ານ FC ເບື່ອພີ່ນ້ອງ. ຢ້ານ FC ເບື່ອ ຄລິບມັນຍາວຫຼາຍ. ປ່ອຍນ້ຳອອກແລ້ວ. ແກະກະທຽມລູກເອີຍ ແກະກະທຽມແລ້ວຈຶ່ງຕາກມັນເຄື່ອງຫັ້ນ. ເຈົ້າຕາກເຈົ້າກໍອັນນັ້ນບໍ່ລະອຽດສ່ຳຂ້ອຍດອກ. ເອົາກະທຽມມາແກະ ແມ່ຊິເຮັດແຈ່ວຂີງ. ຂີງກໍເອົາມາ ກະທຽມກໍເອົາມາ. ມື້ເຢັນໄປແລ້ວພີ່ນ້ອງເອີຍ ພໍ້ກັນຄລິບໜ້າຈ້າພີ່ນ້ອງ ສະບາຍດີ ບາຍບາຍ ບາຍບາຍເດີພີ່ນ້ອງເດີ.